ພະທາດຫຼວງວຽງຈັນເປັນພະທາດທີ່ງົດງາມລ້ຳຄ່າທາງດ້ານສິລະປະວັດທະນະທຳ, ເປັນປູຊະນີຍະສະຖານທີ່ເກົ່າແກ່ຂອງຊາດ ແລະ ເປັນສັນຍະລັກຄູ່ບ້ານຄູ່ເມືອງມາເປັນເວລາ 450 ປີແລ້ວ. ພະທາດຫຼວງວຽງຈັນຕັ້ງໂດດເດັ່ນສະຫງ່າງາມຢູ່ໃນໃຈກາງຂອງນະຄອນຫຼວງວຽງຈັນ, ທ່າມກາງຄວາມເຄົາລົບນັບຖື, ເຫຼື້ອມໃສສັດທາຂອງຊາວນະຄອນຫຼວງວຽງຈັນ ແລະ ປວງຊົນລາວທັງຊາດ ມາຕະຫຼອດທຸກຍຸກທຸກສະໄໝ ແລະ ເຄີຍໄດ້ຮັບການບູລະນະປະຕິສັງຂອນມາແລ້ວສາມຄັ້ງ. ຈົນມາຮອດປັດຈຸບັນນີ້, ພະທາດຫຼວງວຽງຈັນກຳລັງໄດ້ຮັບການບູລະນະປະຕິສັງຂອນຄັ້ງທີສີ່ ເຊິ່ງຖືວ່າເປັນຄັ້ງປະຫວັດສາດສຳຄັນ, ເພາະວ່າຍອດພະທາດຫຼວງກຳລັງຈະຖືກໂອບຫຸ້ມດ້ວຍຄຳທີ່ປະຊາຊົນໄດ້ຮ່ວມກັນບໍລິຈາກ, ເຊິ່ງຈະເຮັດໃຫ້ພະທາດຫຼວງໃນເວລານີ້ ມີຄວາມຮຸ່ງເຮືອງເຫຼືອງເຫຼື້ອມ ແລະ ສວຍສົດງົດງາມເໜືອກວ່າທຸກຍຸກທຸກສະໄໝທີ່ຜ່ານມາ. ການປະຕິສັງຂອນພະທາດຫຼວງຄັ້ງທີສີ່ນີ້, ພາຍຫຼັງທີ່ໄດ້ມີພິທີເປີດໂຄງການຢ່າງເປັນທາງການແລ້ວ, ກໍໄດ້ເລີ່ມລົງມືປະຕິສັງຂອນດ້ວຍນາຍຊ່າງທີ່ມີສີມື ແລະ ປະສົບການສູງ ຈາກບໍລິສັດພູນມີຊັບ, ເຊິ່ງຕາມຄາດໝາຍຈະໃຫ້ສຳເລັດພາຍໃນປີນີ້ ເພື່ອໃຫ້ທັນກັບການສະເຫຼີມສະຫຼອງພະທາດຫຼວງຄົບຮອບ 450 ປີ ຢ່າງຍິ່ງໃຫຍ່ໃນເດືອນທັນວາ 2016 ນີ້. ການປະຕິສັງຂອນຄັ້ງນີ້ມີມູນຄ່າ 10 ຕື້ກວ່າກີບ, ເຊິ່ງປະກອບມີສາມພາກສ່ວນໃຫຍ່ທີ່ຈະປະຕິສັງຂອນຄື ຕົວພະທາດໃຫຍ່, ເດີ່ນກົມມະລຽນ ແລະ ຂອບເຂດສະໜາມຫຍ້າອ້ອມເດີ່ນ, ເຊິ່ງປະກອບມີແປດກິດຈະກຳ ແລະ ຫຼາຍກວ່າ 10 ໜ້າວຽກ. ການປະຕິສັງຂອນຈະນຳເອົາຄຳທີ່ໄດ້ຈາກການບໍລິຈາກຂອງປະຊາຊົນ ມາຫຼອມເຂົ້າກັນເປັນແຜ່ນໜຶ່ງແຜ່ນດຽວ, ແລ້ວໂອບຫຸ້ມໃສ່ຍອດພະທາດຫຼວງຈຳນວນ 9 ກິໂລ ແລະ ໂອບໃສ່ອົງພະທາດນ້ອຍ 30 ລູກ, ຖາດລະ 4 ບາດຄຳ ແລະ ພະທາດສີທຳມະຫາຍໂສກ ກໍຈະໂອບດ້ວຍຄຳເຊັ່ນດຽວກັນ. ເຊິ່ງເປັນການສະແດງເຖິງພະລັງແຫ່ງຄວາມສາມັກຄີຂອງປວງຊົນລາວທັງຊາດ ໃນການບູລະນະພະທາດຫຼວງໃຫ້ຮຸ່ງເຮືອງເຫຼືອງເຫຼື້ອມ ເປັນມິ່ງຂວັນຂອງຄົນລາວຕະຫຼອດໄປ. ດັ່ງພວກເຮົາຮູ້ນຳກັນແລ້ວວ່າ ພະທາດຫຼວງແມ່ນເປັນມໍລະດົກທາງດ້ານວັດທະນະທຳປະຫວັດສາດ ທີ່ມີເປັນສະຖາປັດຕະຍະກຳສິນເອກຂອງຊາດເນາະ ແລ້ວກໍແມ່ນເປັນກາໝາຍຊາດ ຊຶ່ງອັນນີ້ເປັນວັດຖຸບູຮານທີ່ມີຄຸນຄ່າ ແລະ ມີອາຍຸເກົ່າແກ່ ຢູ່ຄຽງຄູ່ກັບຊາດລາວຄົນລາວເຮົາມາ. ສະນັ້ນມາຮອດເວລານີ້ກໍເຫັນວ່າວັດຖຸພັນຈຳນວນໜຶ່ງທີ່ເປັນອົງປະກອບຢູ່ ບໍ່ວ່າຈະໃນອົງພະທາດ ກໍຄືບໍລິເວນອ້ອມແອ້ມກົມມະລຽນ ກໍມີການປຸແຕກ ຫຼືວ່າມີການເພພັງໄປຕາມກາລະເວລາ. ໃນເມື່ອເປັນແນວນັ້ນ, ທາງຄະນະຮັບຜິດຊອບທາງດ້ານວິຊາການ, ໂດຍສະເພາະແມ່ນພາຍໃຕ້ການຊີ້ນຳຂອງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ, ເຊິ່ງມີກົມວິຈິດສິນ, ກົມມໍລະດົກ ທີ່ເປັນວິຊາການຫຼັກໃນການສຳຫຼວດ, ສົມທົບກັບພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວນະຄອນຫຼວງວຽງຈັນ ຈຶ່ງໄດ້ຮັບມອບໝາຍນັ້ນ, ກໍໄດ້ມີການສຳຫຼວດກ່ຽວກັບໜ້າວຽກທີ່ພວກເຮົາຈະປະຕິສັງຂອນ. ໂດຍລວມແລ້ວກໍເຫັນວ່າຢູ່ໃນສາມພາກສ່ວນໃຫຍ່. ອັນທີໜຶ່ງລະແມ່ນຢູ່ໃນຕົວອົງພະທາດ, ອັນທີສອງມາແມ່ນບໍລິເວນກົມມະລຽນ, ອັນທີສາມມາແມ່ນຂອບເຂດສະໜາມຫຍ້າ ແລະ ກໍແມ່ນອ້ອມແອ້ມສະໜາມພະທາດຫຼວງນີ້ ແມ່ນພວກເຮົາຈະຕ້ອງໄດ້ມີການປະຕິສັງຂອນໃຫ້ມັນສວຍສົດງົດງາມ ແລະ ມີຄວາມກົມກືນກັບໂຄງການປະຕິສັງຂອນໃນຄັ້ງນີ້. ດັ່ງນັ້ນ ຂ້າພະເຈົ້າໃນນາມກອງເລຂາ ຮັບຜິດຊອບໂຄງການປະຕິສັງຂອນນີ້ອີກເທື່ອໜຶ່ງ ກໍຂໍນຳເອົາຈິດໃຈໂຕນີ້ມາແຈ້ງຕໍ່ບັນດາທ່ານຜູ້ນຳພັກລັດ, ພໍ່ແມ່ປະຊາຊົນ, ບັນດາແຂກພາຍໃນ ແລະ ຕ່າງປະເທດໄດ້ຮັບຊາບວ່າ ພວກເຮົາໄດ້ເລີ່ມການປະຕິສັງຂອນແລ້ວ ແລະ ແມ່ນສິ່ງທີ່ສຳຄັນແມ່ນພວກເຮົາຈະເຮັດແນວໃດເຮັດໃຫ້ຄຸນຄ່າທາງດ້ານວັດທະນະທຳ ແລະ ປະຫວັດສາດອັນລ້ຳຄ່າຂອງຊາດນີ້ ໃຫ້ມີຄວາມສວຍສົດງົດງາມ, ໃຫ້ມີຄວາມຍືນຍົງຕະຫຼອດໄປ ຄຽງຄູ່ກັບຊາດລາວຄົນລາວ ແລະ ກໍເປັນມິ່ງຂວັນທີ່ເປັນເອກະລັກ. ເພາະວ່າປີນີ້ຂ້າພະເຈົ້າກໍຈະຂໍແຈ້ງວ່າ ໃນການເຂົ້າຮ່ວມງານວາງສະແດງການທ່ອງທ່ຽວສາກົນຄັ້ງທີ 12 ທີ່ນະຄອນໂຮຈິມິນ ແລະ ແມ່ນພວກເຮົາໄດ້ຮັບກຽດໄດ້ຮັບລາງວັນບຸນປະເພນີດີເດັ່ນປະຈຳຊາດ, ໂດຍສະເພາະແມ່ນບຸນພະທາດຫຼວງ ແມ່ນພວກເຮົາໄດ້ຮັບລາງວັນດີເດັ່ນໃນບັນດາຫ້ານະຄອນ ກໍຄືຫ້າປະເທດຂອງລຸ່ມອະນຸພາກພື້ນລຸ່ມແມ່ນ້ຳຂອງ. ດັ່ງນັ້ນ ຈາກຄຸນຄ່າຂອງລາງວັນດັ່ງກ່າວນັ້ນ ກໍສົມທົບກັບງານທີ່ພວກເຮົາໄດ້ກຳລັງດຳເນີນການປະຕິສັງຂອນນີ້ ກໍຢາກໃຫ້ບັນດາທ່ານພໍ່ແມ່ປະຊາຊົນທັງໝົດ ຈົ່ງໄດ້ມີຄວາມທະນົງໃຈໃນຄຸນຄ່າທາງດ້ານວັດທະນະທຳ ກໍຄືແຫຼ່ງທ່ອງທ່ຽວທີ່ສຳຄັນແຫ່ງນີ້. ເຮັດແນວໃດຂ້າພະເຈົ້າກໍຂໍຊວນເຊີນບັນດາທ່ານ ຈົ່ງໄດ້ມາຮ່ວມຢູ່ໃນການປະກອບສ່ວນວັດຖຸຈິດໃຈເນາະ ເພື່ອເຮັດແນວໃດໃຫ້ເປັນຂອງມວນຊົນ ຂອງປວງຊົນແທ້ເນາະ ກ່ຽວກັບມໍລະດົກອັນນີ້. ສະນັ້ນຂ້າພະເຈົ້າກໍເຊື່ອໝັ້ນວ່າ ຈາກຈິດໃຈຄວາມເຫຼື້ອມໃສ ໃສສັດທາຂອງບັນດາທ່ານນັ້ນ ຈະເຮັດໃຫ້ການປະຕິສັງຂອນຂອງພວກເຮົາໃນຄັ້ງນີ້ບັນລຸຜົນສຳເລັດຢ່າງຈົບງາມ. ການປະຕິສັງຂອນພະທາດຫຼວງຄັ້ງນີ້ ພາຍໃຕ້ການເປັນປະທານໂຄງການຂອງທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ແລະ ພາກສ່ວນຕ່າງໆຮ່ວມເປັນຄະນະ, ເຊິ່ງພາຍຫຼັງມີໂຄງການນີ້ເກີດຂຶ້ນ ກໍໄດ້ມີສັດທາຈາກທົ່ວສັງຄົມ ໂດຍສະເພາະຊາວນະຄອນຫຼວງວຽງຈັນ ໄດ້ຮ່ວມໃຈບໍລິຈາກຊັບສິນເງິນຄຳຈຳນວນຫຼາຍ ໃຫ້ແກ່ການປະຕິສັງຂອນພະທາດຫຼວງໃນຄັ້ງນີ້, ເຮັດໃຫ້ປັດຈຸບັນມີຍອດບໍລິຈາກແລ້ວເປັນຄຳປະມານ 11 ກິໂລ ແລະ ເງິນຈຳນວນຫຼາຍຮ້ອຍລ້ານກີບ, ເຊິ່ງສະແດງເຖິງຄວາມເຫຼື້ອມໃສສັດທາຂອງຄົນລາວທີ່ມີຕໍ່ພະທາດຫຼວງ ແລະ ທຸກທ່ານທີ່ໄດ້ສົມທົບທຶນ ລ້ວນແຕ່ມີຄວາມພາກພູມໃຈທີ່ໄດ້ປະກອບສ່ວນໃນການປະຕິສັງຂອນໃນຄັ້ງນີ້. ຂ້າພະເຈົ້າທ່ານ ກິດຄຳ ວົງໄຊ ອະດີດພະນັກງານບຳນານ ແລະ ມື້ນີ້ຮູ້ສຶກກັບຄອບຄົວວົງໄຊ ພ້ອມດ້ວຍຍາດຕິພີ່ນ້ອງ ຮູ້ສຶກດີໃຈຫຼາຍ ຊຶ່ງໄດ້ມາມອບເງິນຈຳນວນໜຶ່ງເພື່ອສ້າງສາປະຕິສັງຂອນທາດຫຼວງຂອງພວກເຮົາ ເຊິ່ງວ່າເຫັນ ຫຼຽວເບິ່ງກໍເຫັນວ່າມັນເກົ່າແກ່ຫຼາຍແລ້ວ ແລ້ວກໍເຫັນເປັນການດີທີ່ສຸດ. ຮູ້ສຶກດີໃຈ ມື້ນີ້ຄົບຮອບວັນເກີດພໍ່ກິດຄຳ ວົງໄຊ ຄອບຄົວເຮົາໄດ້ມາບໍລິຈາກທາດຫຼວງ ດີໃຈຫຼາຍ ແລ້ວກໍຂໍເຊີນຊວນຍາດຕິພີ່ນ້ອງຊາວນະຄອນຫຼວງວຽງຈັນ ຊາວຕ່າງປະເທດ ຢູ່ນອກປະເທດ ຕ່າງປະເທດ ຢູ່ທາງໃດ ໃນປະເທດລາວເຮົານີ້ ກໍມາສ້າງສາຊ່ອຍກັນ ໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີ. ຂໍຂອບໃຈ. ການປະຕິສັງຂອນພະທາດຫຼວງທີ່ເປັນມໍລະດົກແຫ່ງຊາດທາງດ້ານວັດທະນະທຳ ແລະ ປະຫວັດສາດຄັ້ງນີ້ ແມ່ນເປັນຄັ້ງສຳຄັນ, ເປັນການສ້ອມແປງຄືນໃໝ່ໃນສິ່ງທີ່ເປ່ເພ ໃຫ້ຢູ່ໃນສະພາບດີ ແລະ ຮັກສາຄຸນລັກສະນະອັນດັ້ງເດີມຂອງພະທາດຫຼວງໄວ້ຄືເກົ່າ, ໂດຍສະເພາະຈະໄດ້ສ້ອມແປງບ່ອນທີ່ມີຮອຍແຕກແຫງ, ປະໄທຜຸຍຄຸອອກ ແລະ ສີທີ່ຈືດຈາງ ໃຫ້ກັບຄືນມີຄວາມສວຍງາມເໝືອນເດີມ, ເພື່ອກະກຽມໃຫ້ແກ່ງານສະເຫຼີມສະຫຼອງການກໍ່ສ້າງພະທາດຫຼວງຄົບຮອບ 450 ປີ ໃນລະຫວ່າງວັນທີ 12 ຫາ 14 ທັນວາ 2016 ນີ້ ໃຫ້ມີບັນຍາກາດທີ່ຄຶກຄື້ນ ແລະ ຍິ່ງໃຫຍ່, ມີສີສັນວັດທະນະທຳອັນສວຍງາມຂອງລາວ ແລະ ເປັນຄັ້ງທຳອິດທີ່ຍອດພະທາດຫຼວງຈະຮຸ່ງເຮືອງເຫຼືອງເຫຼື້ອມດ້ວຍຄຳ ທີ່ເປັນສັດທາຂອງຊາວນະຄອນຫຼວງວຽງຈັນ ແລະ ປວງຊົນລາວທັງຊາດ. ມາຮອດມື້ນີ້ກໍເຫັນວ່າການດຳເນີນງານຂອງບໍລິສັດກໍແມ່ນໄດ້ເລີ່ມຕົ້ນ ພາຍຫຼັງທີ່ພວກເຮົາໄດ້ເປີດພິທີຢ່າງເປັນທາງການໃນວັນທີ 4 ກໍໄດ້ເອົາຮ່າງເຫຼັກນີ້ມາຂຶ້ນເປັນໂຄງຮ່າງ ເພື່ອຈະໄດ້ກຽມການບູລະນະປະຕິສັງຂອນ, ຊຶ່ງຄຽງຄູ່ກັບການຂຶ້ນຮ່າງເຫຼັກອັນນີ້ ແມ່ນກໍໄດ້ມີການອະນາໄມພະທາດ ຫຼື ບໍລິເວນອ້ອມແອ້ມໄປພ້ອມ. ນັ້ນຖືແມ່ນເປັນຈຸດເລີ່ມຕົ້ນຂອງການປະຕິສັງຂອນ. ແນວໃດກໍຕາມ, ຜ່ານຈາກການປຸກລະດົມ ກໍເຫັນວ່າມາຮອດໃນມື້ນີ້ເນາະ ແຕ່ແມ່ນພວກເຮົາໄດ້ຮັບເງິນກັບຄຳຈຳນວນທີ່ໄດ້ກ່າວມານະ, ແຕ່ຕົວເລກລວມຍອດມາຮອດປັດຈຸບັນນີ້ ຖືວ່າພວກເຮົາໄດ້ຄຳຢູ່ 10 ກິໂລກັບ 65 ບາດ ແລະ ເປັນເງິນນີ້ຕົກຢູ່ເປັນເງິນຢູ່ 134,190,000 ກີບ, ເປັນເງິນຕ່າງປະເທດເນາະ ໂດຍສະເພາະເປັນເງິນບາດ ແມ່ນມີຢູ່ 2,040,740 ບາດ ແລະ ເປັນເງິນໂດລາ 345 ໂດລາ ແລະ ເປັນເງິນຢວນ 500 ຢວນ. ແຕ່ໂຄງການປະຕິສັງຂອນຂອງພວກເຮົາໃນຄັ້ງທີ 4 ນີ້ ຕາມຄາດຄະເນທາງດ້ານເຕັກນິກ ກໍແມ່ນຕົກຢູ່ປະມານ 15 ຕື້ກວ່າ. ມູນຄ່າວັດຖຸຊັບສິນທີ່ໄດ້ຮັບນີ້ ກໍເຫັນວ່າຍັງບໍ່ທັນພຽງພໍກັບຄວາມຕ້ອງການທີ່ພວກເຮົາຈະຕ້ອງໄດ້ສົມທົບຕື່ມ. ໃນເມື່ອເປັນນັ້ນແລ້ວ ອີງໃສ່ຈິດໃຈລວມຂອງປະທານຊີ້ນຳລະດັບຊາດນັ້ນ ເພິ່ນກໍເຫັນວ່າຈະໄດ້ມີໃບ ເຂົາເອີ້ນວ່າແຜ່ປັດໄຈຈາກທົ່ວສັງຄົມ, ບໍ່ວ່າຈະແມ່ນປະຊາຊົນລາວຢູ່ທັງພາຍໃນ ກໍຄືຢູ່ຕ່າງປະເທດ, ນັບທັງຊາວຕ່າງປະເທດທີ່ເຫັນໄດ້ຄຸນຄ່າທາງດ້ານມໍລະດົກອັນລ້ຳຄ່າຂອງຊາດລາວເຮົານີ້. ທ່ານຜູ້ຊົມທີ່ເຄົາລົບ, ການປະຕິສັງຂອນພະທາດຫຼວງຄັ້ງນີ້ ມີຄວາມໝາຍຄວາມສຳຄັນຫຼາຍ ທາງດ້ານຄຸນຄ່າວັດທະນະທຳຂອງຊາດ ແລະ ຕໍ່ກັບການສ້າງສາພັດທະນານະຄອນຫຼວງວຽງຈັນ, ເຊິ່ງຈະເປັນໂສມໜ້າໃໝ່ອັນຮຸ່ງເຮືອງເຫຼື້ອມໃສໃຫ້ແກ່ເມືອງເອກຂອງພວກເຮົາ. ສະນັ້ນໂຄງການນີ້ຈະສຳເລັດບໍ່ໄດ້ ຖ້າຫາກຂາດການປະກອບສ່ວນຈາກທຸກຄົນ ແລະ ທຸກພາກສ່ວນໃນສັງຄົມ, ເພາະວ່າປັດຈຸບັນນີ້ຍັງຕ້ອງການທຶນຮອນຈຳນວນຫຼາຍເຂົ້າໃນການປະຕິສັງຂອນ ແລະ ເມື່ອຮອດເດືອນທັນວາ 2016 ທີ່ຈະມາເຖິງນີ້, ເຊື່ອແນ່ວ່າພວກເຮົາຈະໄດ້ເຫັນຄວາມງົດງາມຂອງພະທາດຫຼວງທີ່ຮຸ່ງເຮືອງເຫຼືອງເຫຼື້ອມດ້ວຍຄຳຢ່າງສວຍງາມ ແລະ ຈະໄດ້ພ້ອມກັນສະເຫຼີມສະຫຼອງຄົບຮອບ 450 ປີ ແຫ່ງການກໍ່ສ້າງພະທາດຫຼວງຢ່າງຄຶກຄື້ນ ແລະ ຍິ່ງໃຫຍ່ຢ່າງແນ່ນອນ.